ສະບາຍດອກ ສະບາຍດີ ມື້ນີ້ເປີດຄລິບມາກໍມາງາໄມ້ຕຳກ້ອງ ໂອ້ຍ ມື້ນີ້ຕຶກແຫ ຕຶກແຫ ໄປກັບຈານດືສອງຄົນ ມາລຸ້ນນຳກັນວ່າຊິໝານບໍ່. ເສັ້ນທາງກໍປະມານນີ້ ໃຜບໍ່ຮູ້ທາງໄປ ດຽວຄລິບນີ້ມີຄຳຕອບ. ອອກມາກະຊິເປັນຣີສອດ ໂຮງແຮມມ່ວນໆ. ນີ້ເຮົາມາແວະຊື້ຂອງຢູ່ຮ້ານບຶງງາມ. ນີ້ອອກເດີນທາງຕໍ່ ໄປກັນຕໍ່ຍາວໆ. ຕາກ້ອງເຮົາກະຊິລໍໜ້ອຍໜຶ່ງເນາະ. ນີ້ກໍເປັນທາງເຂົ້າເວີນຄາວ ນີ້ມາຮອດທາງເຂົ້າເວີນຄາວແລ້ວພີ່ນ້ອງ ໄປກັນຕໍ່. ແຄມທາງມີແຕ່ກົງໄມ້ ເຢັນ ຂັບລົດເຢັນ ເຢັນດີ. ໄປສອງຄົນມື້ນີ້ ໄປຕອນບ່າຍໂມງ. ນີ້ມາແລ້ວ ນີ້ ວັນນີ້ເປັນສາມແຍກ ໃຜບໍ່ຮູ້ນີ້ ລ້ຽວເຂົ້າ ຂີ່ມາລ້ຽວຂວາ ແລ້ວຂີ່ຕົງໄປເລີຍ. ໃຜທີ່ວ່າຢາກໄປປາກສະດຳບໍ່ຮູ້ທາງນີ້ ຮອດຂົວແລ້ວ ຮອດຂົວແລ້ວ. ມາສອງຄົນນີ້ ເຮົາຂີ່ມາໜ້ອຍໜຶ່ງ ມັນຊິມີທາງລົງ ທາງລົງຂວາມື ເຮົາຂີ່ລົງໄປເລີຍເດີ. ນີ້ເປັນທາງໄປປາກສະດຳ ປາກສະດຳ ໄປທາງນີ້ເລີຍ ຂີ່ໄປເລື້ອຍໆ. ນີ້ເຮົາກໍຂີ່ຕົງໄປເລີຍ ທາງນີ້ຊິຮອດປາກສະດຳປະມານ 500 ແມັດ. ເຮົາຂີ່ຕົງໄປເລື້ອຍໆ ເລື້ອຍໆ ຂີ່ໄປຕາມທາງເລີຍ ທາງກໍຄ່ອນຂ້າງດີ. ໄປກັນຕໍ່ ມີຂະໜົມມີຫຍັງໄປພ້ອມໃນນີ້ ວ່າເພື່ອໄວ້ເວລາຫິວເຂົ້າຫັ້ນນະ. ຂີ່ໄປເລື້ອຍໆ ເລື້ອຍໆ ເລື້ອຍໆ. ແດດກະ ມື້ນີ້ກະບໍ່ແດດປານໃດ ກະສ່ຳພໍດີວ່າຊັ້ນຊະ ສ່ຳພໍດີ. ກະຊິມີຂຸມມີຫຍັງແດ່ໜ້ອຍໜຶ່ງ ກະປົກກະຕິແຫຼະ ທາງບ້ານນອກເຮົາເນາະ. ຂີ່ໄປເລື້ອຍໆ ທາງນີ້ ຊິມີບ່ອນຈອດລົດຍາມປີໃໝ່. ຖ້າປີໃໝ່ນີ້ຊິມີຄົນມາຫຼາຍ ບໍ່ຈັກລົດນ້ອຍລົດໃຫຍ່ ມີຫຼາຍ. ນີ້ຂີ່ລົງມາເລື້ອຍໆ ຂີ່ລົງມາເລື້ອຍໆ. ນີ້ຮອດແລ້ວ ນີ້ ນີ້ມີຂົວ ນີ້ຮອດແລ້ວ. ເຮົາຈອດລົດປະໄວ້ນີ້ເດີ ຈອດລົດປະໄວ້ນີ້. ນີ້ເປັນບ່ອນຈອດລົດຈັກ ບໍ່ຕ້ອງຢ້ານວ່າໃຜຊິມາເຮັດລົດເຮົາ ບໍ່ຕ້ອງຢ້ານ ບໍ່ມີຄົນເຮັດລົດເຮົາດອກ. ຈອດຕາມເຄີຍຈອດແຫຼະ ຈອດໄວ້ ຈອດຄູ່ເທື່ອກະບໍ່ມີຫຍັງເກີດຂຶ້ນ. ຈອດໄວ້ບ່ອນນີ້ເດີ ນີ້ເຮົາຊິລົງໄປ ເພາະວ່າຈານດືຕຶກແຫຖ້າຢູ່ ອາຈານຊຽນແຫ ຊຽນແຫ ຢູ່ດີຢູ່ ທຳມະຊາດ ທຳມະຊາດ. ຜູ້ໃດມັກທຳມະຊາດຕ້ອງມາຈັກເທື່ອ ທຳມະຊາດ ວິວດີ ແຄມປິງ. ນີ້ ຈານດຶກເຮົາຊິຕຶກແຫຢູ່ ຖ້າຢູ່ຫັ້ນ ໄປເບິ່ງວ່າເພິ່ນຊິໄດ້ຈັກໂຕແດ່ເນາະ ເນາະ ເນາະ ໄດ້ຈັກໂຕອາຈານ. ໂອ້ ເພິ່ນວ່າບໍ່ທັນໄດ້ພໍໂຕ ເພິ່ນວ່າ ໝານບໍ່ໝານ. ຈັງຫວະນີ້ເພິ່ນກຳລັງຊິຫວ່ານແຫ ຍາວໄປ ຍາວໄປ ໄຊໂຄ ມາລຸ້ນກັນວ່າຊິຖືກບໍ່ ຂໍໂຕໃຫຍ່ໆເດີ ເພິ່ນວ່າ. ມາເດີພີ່ນ້ອງ ມາລຸ້ນນຳກັນ ມາລຸ້ນນຳກັນ ຊິໄດ້ບໍ່ ຊິໄດ້ບໍ່ ຊິໄດ້ແຈ່ວແລງບໍ່ມື້ນີ້. ປັດຈັດ ໂອ້ ບໍ່ຖືກພໍໂຕຊະ ແຫ້ວໆ ແຫ້ວ ບາດທີສອງ ຫວ່ານໂຄກໄປ ຖືກບໍ່. ໂອ້ ຈານດຶວ່າ ມີປາຕຳເວີຍວ່າ ໂຕໃຫຍ່ບໍ່. ເອົາຂຶ້ນມາແລ້ວ ເອົາຂຶ້ນມາແລ້ວ. ໂອ້ຍ ເຈີຂອນເນາະ ວ່າແຕ່ປາ ແທ້ໆເປັນຂອນພີ່ນ້ອງເອີຍ. ໂອ້ຍ ເສຍຫາຍອີ່ຫຼີ ຊຽນເຮົາມື້ນີ້ ຊຽນເຮົາມື້ນີ້ບໍ່ໝານອີ່ຫຼີ. ມາລຸ້ນກັນວ່າຊິໄດ້ບໍ່ ບາດທີສາມ ມາລຸ້ນກັນແລ້ວ ມາລຸ້ນກັນ. ໂອ້ ໂຕໜຶ່ງ ປາຫຍັງເນາະ ປາຫຍັງເນາະ. ໂອ້ຍ ຕົກນ້ຳຊ້ຳຫາເລີຍ. ໂອ້ ຈະໄປ ໄປ ໄປ ໂອ້ ບໍ່ໄປເສີຍ. ໂອ້ຍ ຍັງໄດ້ຢູ່. ເປັນປາຈາດ ບ້ານເຮົາເອີ້ນປາຈາດ. ດ ຕໍ່ກັນບາດທີສີ່ເລີຍ ຈານຶກຫວ່ານໄປໂຄ ແຫກະຊິໄຫຼເນາະ ບໍ່ເກາະ ບໍ່ເກາະ ແຖວນີ້ບໍ່ມີເກາະ ຫວ່ານແບບຫ້າວເລີຍ ລຸ້ນກັນຊິໄດ້ບໍ່. ໂອ້ ຈານຶກວ່າຈະໄດ້ ໂອ້ ໄດ້ສອງສາມໂຕ ຖືກຂີນມັນ ບາດນີ້ໄດ້ສອງໂຕພີ່ນ້ອງ ຖືກຂີນຖືກຫຍັງມານຳ ນີ້ ປາປ່ຽນ ເປັນປາປາກນ້ອຍ ມັນປາປ່ຽນເດີ ເປັນປາປາກນ້ອຍ ເປັນປາປາກນ້ອຍ ສາມໂຕເລີຍພີ່ນ້ອງ. ໂອ້ ມາບາດນີ້ ເພິ່ນໄດ້ປາຫຍັງເນາະ. ໂອ້ ໄດ້ປາຈາດ ໂຕປະມານ 3 ນິ້ວພີ່ນ້ອງ ຈານຶກວ່າໝານຢູ່ນີ້ ປາແຈ່ວແລງແນວເພິ່ນວ່າ. ມາບາດນີ້ ວ່າຈະໄດ້ ວ່າຈະໄດ້ ກວຍຈິໂປມ ໃຜເນາະ ກວຍຈິໂປມນີ້ເນາະ. ບ້ານຂ້ອຍເອີ້ນຈິໂປມເດີ ບ້ານເຈົ້າເອີ້ນຫຍັງເນາະ. ໄດ້ປາກົດ ປາກົດເດືອງ ໂຕພໍແຈ່ວ ໄຊສວຍພີ່ນ້ອງ ໄຊສວຍ ພໍແຈ່ວ ໂຕພໍແຈ່ວ ໝານຢູ່ມື້ນີ້ ມາກັບຈານດື້ສອງຄົນ ມາກັບຊຽນ ຊຽນທ່າຂອງ ໃສ່ຖົງເດີ ເຫັນບໍ່. ມາບາດນີ້ ໂອ້ ໄທເຮົາຄືຈິລໍຫຼາຍແທ້ ຈິລໍລົງຫາດເດີ ມັນກຳລັງຊິໄຫຼບໍ່ ເປັນຫຍັງເນາະ. ເອົາ ເອົາ ໂອ້ ຖືກຮອດກົບ ຕາຍ ວານນີ້ຖືກກົບ ໂຄດໝານເລີຍ ສົມພໍວ່າຊື່ວ່າຊຽນອີ່ຫຼີ. ມາບາດນີ້ໄດ້ສອງໂຕ ປາເນາະ ແລ້ວກະປາຈາດໂຕໜຶ່ງ. ໄຊສວຍ ໄຊສວຍ ມາບາດນີ້ວ່າຈະໄດ້ ປາໃຫຍ່ຖືກມາ ປາໃຫຍ່ ປາໃຫຍ່ ໂອ້ ເກືອບໄປມາ ໂອ້ ໂອ້ ຄຸບເອົາແລ້ວ ຮຽບຮ້ອຍ. ໂອ້ ໂຕນີ້ ໝານ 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 ປາໂຈກ ບ້ານເອີ້ນປາໂຈກເດີນີ້ເດີ ໝານ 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 ນີ້ ສຸດຍອດ ສຸດຍອດ. ນີ້ເຮົາໄປສອງຄົນ ບັນຍາກາດທຳມະຊາດ ທຳມະຊາດ. ນີ້ເຮົາຂ້າມມາຕຶກຂ້າງນີ້ໄດ໋ນີ້ ຂ້າງລອນບາເພ ວ່າຕຶກຂ້າງດອນສະດຳບໍ່ຄ່ອຍຖືກປານໃດພີ່ນ້ອງເອີຍ. ນີ້ຈານດຶຫາລົງໄປແລ້ວ ຈານດຶຫາລົງໄປວ່າຈະໄດ້ຖືກບໍ່. ຖ້າຕິດຕາມ EP 2 ເດີພີ່ນ້ອງ.